ກອງປະຊຸມສຸດຍອດຜູ້ນຳອາຊີປາຊີຟິກຄັ້ງທີ 10 ວ່າດ້ວຍການກຳຈັດພະຍາດໄຂ້ມາເລເຣຍ ໄດ້ຈັດຂຶ້ນໃນວັນທີ 5 ມິຖຸນາ 2026 ໂດຍການເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີທ່ານນາງ ໃບຄຳ ຂັດຕິຍະ ລັດຖະມົນຕີກະຊວງສາທາລະນະສຸກ, ມີບັນດາການນຳສາທາລະນະສຸກຈາກທົ່ວພາກພື້ນລຸ່ມແມ່ນ້ຳຂອງ ປະກອບມີ ລາວ, ມຽນມາ, ກຳປູເຈຍ, ຈີນ, ຝຣັ່ງ, ຍີ່ປຸ່ນ, ໄທ, ຕິມໍເລສເຕ ແລະ ຫວຽດນາມ, ລວມທັງທະນາຄານພັດທະນາອາຊີ ຫຼື ADB, ກອງທຶນໂລກ ແລະ ອົງການອະນາໄມໂລກ ພາຍໃຕ້ຫົວຂໍ້ ການດຳເນີນງານໂຄ້ງສຸດທ້າຍໃນລະດັບພາກພື້ນ ມຸ່ງໝັ້ນສູ່ປີ 2030. ກອງປະຊຸມໄດ້ເນັ້ນຢ້ຳເຖິງຄວາມຈຳເປັນຢ່າງຮີບດ່ວນໃນການເລັ່ງລັດມາດຕະການຕ່າງໆ ເພື່ອກຳຈັດພະຍາດໄຂ້ມາເລເຣຍໃຫ້ສຳເລັດໃນທົ່ວພາກພື້ນລຸ່ມແມ່ນ້ຳຂອງ, ພ້ອມທັງໄດ້ຖະແຫຼງການຮ່ວມກັນໃນການກຳນົດທິດທາງ ແລະ ຄວາມຈຳເປັນ ການນຳໃຊ້ຍຸດທະສາດທີ່ເໝາະສົມໃນແຕ່ລະປະເທດ, ຮັບປະກັນການສະໜັບສະໜູນທາງການເມືອງ ແລະ ການລົງທຶນຈາກງົບປະມານພາຍໃນປະເທດຢ່າງຕໍ່ເນື່ອງ, ເສີມສ້າງການຮ່ວມມືລະຫວ່າງພາກສ່ວນຕ່າງໆ ແລະ ເພີ່ມທະວີຄວາມຮັບຜິດຊອບຮ່ວມກັນໃນລະດັບພາກພື້ນ ເພື່ອຮັກສາຜົນສຳເລັດອັນມີຄຸນຄ່າທີ່ໄດ້ບັນລຸມາແລ້ວ. ຖະແຫຼງການນີ້ສືບຕໍ່ຈາກການດຳເນີນງານລະດັບພາກພື້ນໃນປີ 2018 ໂດຍມີລັດຖະມົນຕີກະຊວງສາທາລະນະສຸກຈາກຫົກປະເທດໃນພາກພື້ນລຸ່ມແມ່ນ້ຳຂອງ ຮ່ວມລົງນາມໃນຖະແຫຼງການຮ່ວມກັນ ເພື່ອການດຳເນີນງານໃນກອງປະຊຸມສະພາອະນາໄມໂລກ ເພື່ອຮ່ວມກັນກຳຈັດພະຍາດໄຂ້ມາເລເຣຍ, ຕອບໂຕ້ຕໍ່ໄພຂົ່ມຂູ່ທີ່ເພີ່ມຂຶ້ນຈາກເຊື້ອຕ້ານຕໍ່ຢາຫຼາຍຊະນິດ. ເວົ້າລວມແລ້ວ, ເຮັດໃຫ້ຈຳນວນກໍລະນີພະຍາດໄຂ້ມາເລເຣຍຫຼຸດລົງເຖິງ 67 ສ່ວນຮ້ອຍໃນໄລຍະ 15 ປີຜ່ານມາ. ໃນກອງປະຊຸມ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ກ່າວວ່າ, ຜົນສຳເລັດເຫຼົ່ານີ້ເກີດຂຶ້ນຈາກຄວາມທຸ່ມເທຮ່ວມກັນ, ລວມເຖິງການຮ່ວມມືທາງດ້ານການເມືອງ ແລະ ການເປັນຄູ່ຮ່ວມພັດທະນາທີ່ເຂັ້ມແຂງ. ຂ້າພະເຈົ້າມີຄວາມພາກພູມໃຈເປັນຢ່າງຍິ່ງ ທີ່ຈະປະກາດຄວາມມຸ່ງຫວັງຂອງສາທາລະນະລັດປະຊາທິປະໄຕປະຊາຊົນລາວອີກຄັ້ງ ໃນການບັນລຸເປົ້າໝາຍການກຳຈັດພະຍາດໄຂ້ມາເລເຣຍພາຍໃນປີ 2030. ພວກເຮົາຮັບຮູ້ວ່າ ການບັນລຸເປົ້າໝາຍດັ່ງກ່າວ ບໍ່ພຽງແຕ່ຕ້ອງອາໄສຄວາມພະຍາຍາມດ້ານວິຊາການ ແລະ ການດຳເນີນງານຢ່າງຕໍ່ເນື່ອງເທົ່ານັ້ນ, ແຕ່ຍັງຕ້ອງມີການເສີມສ້າງຄວາມເປັນເຈົ້າການຂອງປະເທດໃຫ້ເຂັ້ມແຂງຂຶ້ນ ທັງໃນດ້ານການເງິນ, ການຄຸ້ມຄອງ ແລະ ຄວາມຮັບຜິດຊອບ. ພວກເຮົາຕ້ອງຍອມຮັບຢ່າງກົງໄປກົງມາຕໍ່ສິ່ງທ້າທາຍທີ່ຢູ່ຂ້າງໜ້າ. ສະຖານະການການລະບາດຂອງພະຍາດໃນແຕ່ລະປະເທດຂອງພາກພື້ນລຸ່ມແມ່ນ້ຳຂອງບໍ່ຄືກັນ ແລະ ພວກເຮົາກຳລັງປະເຊີນກັບສິ່ງທ້າທາຍທີ່ມີທັງຮູບແບບເດີມ ແລະ ຮູບແບບໃໝ່, ເຊິ່ງຮຽກຮ້ອງໃຫ້ພວກເຮົາເອົາໃຈໃສ່ຢ່າງຈິງຈັງ, ນຳໃຊ້ຄວາມຮູ້ຄວາມສາມາດ ແລະ ນະວັດຕະກຳໃໝ່ຮ່ວມກັນ, ພ້ອມທັງຮັກສາຄວາມມຸ່ງຫວັງຢ່າງຕໍ່ເນື່ອງ.